ໂອເຄ ກະນີ້ເນາະ ເຂົ້າເປີດ TradingView ມາເນາະ. ເປີດ TradingView ມາກະມີ ເຫັນບໍ່ Replay ຢູ່ນີ້ເນາະ ກົດເຂົ້າ Replay ນີ້ເນາະ ມັນບອກ Continue to Replay ກະ Continue ເລີຍເນາະ. ແລ້ວກະຕົວຂ້າງລຸ່ມນີ້ເນາະ ຕົວຂ້າງລຸ່ມເຮົາຊິເລືອກເອົາກະໄດ້ ວ່າເຮົາຊິເລືອກເອົາຊ່ວງໃດ ຫຼືເນາະ ຫຼືເຮົາມາຄລິກເລືອກເປັນວັນທີ ຊິເອົາວັນທີເທົ່າໃດເນາະ ເດືອນປີໃດເນຍ ນີ້ເນາະ ມັນກະເປັນຈັ່ງຊີ້. Time frame 15 ຄືຕົວນີ້ມັນຕ່ຳ ຕ່ຳແນວຮັບແນວຕ້ານເນາະ ແລ້ວມີແທ່ງແດງ ແທ່ງແດງລົງມາ ຂ້ອຍຊິເຂົ້າໄປເບິ່ງ 5 ນາທີ ນີ້ 5 ນາທີມີ Engulfing ຢູ່ນີ້ ນີ້ ຢູ່ນີ້ເນາະ ຂ້ອຍເຂົ້າ sell ເລີຍນີ້ ນີ້ຂ້ອຍເຂົ້າ sell ນີ້ເລີຍເນາະ SL ກະປາຍໃສ່ເທິງນີ້ເນາະ TP ກະສ່ຳນີ້ກະໄດ້ນີ້ ແມ່ນບໍ່? ກົດຄືເປີດເນາະ ນີ້ TP ໃຫ້ລົງມານີ້ກະໄດ້ ນີ້ ລອງກົດເບິ່ງ ກະກົດຕົວນີ້ ແລ້ວຢາກຢຸດຕອນໃດກະຢຸດຕອນ ແມ່ນ ເດ ເຫັນບໍ່ TP ກາຍຊ້ຳບໍ່ ນີ້ຄືລະບົບເຮົາເນາະ. ໄດ້ TP ໜຶ່ງແລ້ວນີ້ ປາມັນໄຫຼໄປ. ແລ້ວເຮົາຊິມາ sell ເຮົາຊິມາ sell ຢູ່ເທິງພີ້ນີ້ ເບິ່ງວ່າມັນຊິຂຶ້ນມາເທິງພີ້ບໍ່ ມາແຕະເທິງພີ້ບໍ່ເນາະ ຄືເຮົາວາງ sell ໄວ້ເທິງນີ້ ຈັ່ງຊີ້ TP ຢູ່ພີ້ເບິ່ງເນາະ 15 ນາທີເນາະ ຖ້າເບິ່ງເນາະ ຖ້າໃຫ້ມັນຂຶ້ນໄປແຕະເນາະ ແຜນເຮົາຄື ແຜນເຮົາຄືຂຶ້ນມາເນາະ ມັນອາດຈະລົງມາແລ້ວຂຶ້ນມາແຕະນີ້ເນາະ ປະມານນີ້ ແຜນເຮົານະ ຕາມແຜນເນາະ ລອງເບິ່ງເນາະ ຂຶ້ນມາບໍ່ ຂຶ້ນມາຮັບອໍເດີເຮົາບໍ່? ປະເນາະ ຄັນວ່າມັນຢູ່ກາງລະປະໂລດ. ຢຸດເນາະ ຢຸດນີ້ ເຫັນບໍ່ ມັນແຕະແລ້ວເນາະ ແຕະແລ້ວມີແທ່ງແດງ ປິດແທ່ງແດງເນາະ ເຮົາມາເບິ່ງ 5 ນາທີ ລອງເບິ່ງວ່າມີຫຍັງເກີດຂຶ້ນ. 5 ນາທີມັນມີ pin bar ເນາະ ມີແທ່ງ doji ຢູ່ນີ້ ແລ້ວກະມີແທ່ງແດງ engulfing ຕົວນີ້ເນາະ ເຮົາມາເຂົ້າ sell ຢູ່ພີ້ເນາະ ນີ້ SL ເຮົາຢູ່ເທິງປາຍໄສ້ນີ້. ນະ 15 ນາທີມັນຊິເປັນຈັ່ງຊີ້ ເຫັນບໍ່ SL ເຮົາຢູ່ເທິງນີ້ ເອົາ TP ເຮົາກະຢູ່ກອບຮູບນີ້ຄືເກົ່າ ລອງເບິ່ງເນາະ. ໄດ້ເງິນແລ້ວນີ້. ເອົາໃຫ້ພີ້ກະເກືອບ TP ນະ ນີ້. ເກືອບ TP ແລ້ວເນາະ ເມື່ອກີ້ນີ້ ມັນປິດໄດ້ກະປິດແລ້ວ. ນີ້ ເກືອບ TP. ອ້າວ ຄັນເຮົາປະມັນໄຫຼເບິ່ງດູ ຊິໄຫຼມາແຕະບໍ່? ຢຸດເນາະ SL ແຕ່ວ່າຮອດພີ້ ຮອດພີ້ນີ້ເຮົາປິດແລ້ວນີ້ ເຫັນບໍ່ ຈັກຈຸດລະ. ນີ້ 2,000 ກວ່າຈຸດ 2,300.40 ຊິຮອດ 2300 ຈຸດ ເຫຼືອໆເນາະ TP ເຮົານະ. ໂອເຄ ກໍຖືວ່າເຂົ້າທຳອິດ ໂອເຄ ເທື່ອທີສອງນີ້ກໍກຳໄລເນາະ ຄັນຊິວ່າ ຄັນຮອດລົງພີ້ ຈັ່ງໃດກໍບໍ່ຫຼຸດ ເພາະວ່າເຮົາກໍຊິກັນ SL ຢູ່ແລ້ວ ລົງມານີ້ ຖືວ່າຊະນະໄປແລ້ວນີ້ ໄມ້ໜຶ່ງຊະນະໄປແລ້ວເນາະ ໄມ້ໜຶ່ງຊະນະ. ຢູ່ນີ້ 42 ຈົນຮອດ 34 800 ຈຸດ. 800 ຈຸດ ໄມ້ສອງ ໄດ້ 2300 ຈຸດ. ປະມັນໄປ ເຮົາຊິຣັນ 15 ນາທີໄປເລີຍ. ມາເບິ່ງ 1 ຊົ່ວໂມງກ່ອນວ່າມັນຮອດ ວ່າມັນເປັນຈັ່ງໃດ. 1 ຊົ່ວໂມງ ມັນມີພວກດີມານຢູ່ນີ້ ມີຊັບພລາຍຢູ່ນີ້ ມີຮັບຕ້ານຢູ່ນີ້ ນີ້ເລີຍ. ທຳມະດານີ້ ໂອ້ ຫຼິ້ນແທ່ງນີ້ແຫຼະ ເຫັນບໍ່? ແລ້ວລອງຊິກັບໄປຣີເທສອີກບໍ່? ມາຣີເທສໂຊນນີ້ ແລ້ວເຮົາຈຶ່ງຫຼິ້ນໃນ 1 ຊົ່ວໂມງເນາະ. ເບິ່ງ 4 ຊົ່ວໂມງຕື່ມອີກບາດໜຶ່ງກ່ອນ. 4 ຊົ່ວໂມງກໍຍັງເປັນແທ່ງດຽວນີ້ ກໍເລີຍ ທຳມະດາມັນສຳຜັດໂຕນີ້ນີ້ ຂ້ອຍຫຼິ້ນແລ້ວເນາະ ໄປເບິ່ງກັບຄືນເນາະ. ນີ້ສຳຜັດນີ້ນີ້ ແຕະປຶບນີ້ ເຮົາ ແທ່ງນີ້ນີ້ ເຮົາຕ້ອງກັບໄປເບິ່ງແທ່ງນ້ອຍມັນ ນີ້ ແທ່ງນີ້ມັນແຕະປຶບ ແຕະປຶບນີ້ ຄັນແທ່ງ 4 ຊົ່ວໂມງ ຂ້ອຍຈະມັກ pending order ໄວ້ ຄັນແທ່ງ 4 ຊົ່ວໂມງ ຕຸ່ມ ຄືມື້ວານນີ້ແຫຼະ ນີ້ S ເຊລນີ້ເລີຍ. ຖ້າມັນຈົບແທ່ງນີ້ນະເນາະ SL TP ໄກຢູ່ເດ້ນີ້ ຕົວນີ້ນີ້ ຕົວນີ້ເປັນຊັອກມາ. ນະ TP ໄກຢູ່ເດ້ 1 ຊົ່ວໂມງຢູ່ພີ້ ນີ້ເນາະ. SL ບໍ່? SL ນີ້ຍາວເລີຍ ໂອ້ ພຸ້ນ ຕົວຂາວພີ້ ໂອ້ ລາວ ບໍ່ເປັນຫຍັງ ຂາວມື້ນັ້ນ ເຊລມັນມາແຕະ ແຕະນີ້ເນາະ ມັນມາແຕະບ່ອນຊອກນີ້ ຂ້ອຍຖ້າຈັງຫວະມີແທ່ງແດງເນາະ ຢູ່ 15 ນາທີມີບໍ່ແທ່ງແດງ? ເລີ່ມມີແທ່ງແດງລະ ເລີ່ມມີແທ່ງແດງຢູ່ນີ້ເນາະ ຈຸດນີ້ເນາະ ພໍດີ ຂ້ອຍກໍຊິເຊລຄືເກົ່າ. ເລີ່ມມີແທ່ງແດງ ແລ້ວປະໃຫ້ແທ່ງແດງອີກ 15 ນາທີ ໃຫ້ມັນກືນກິນແທ່ງນີ້ກ່ອນກໍໄດ້ເນາະ. ລອງເບິ່ງເນາະ ໃຫ້ມັນຊິກິນແທ່ງນີ້ບໍ່? ບໍ່ມີ. ມາລະ ນີ້ ນີ້ເນາະ ກິນລະ ຂ້ອຍກໍຊິເຂົ້າເຊລອີກ ນີ້ ເຊລຈຸດນີ້ເລີຍ. SL ຢູ່ປາຍໄສ້ ເທິງໄສ້ໜ້ອຍໜຶ່ງ. ນີ້ ນີ້ແຫຼະ TP ຂ້ອຍຢູ່ຊັບພອດເກົ່າພີ້ນະ. ມັນຄືບໍ່ບອກຈຸດວ່າ TP ເບິ່ງ ຊິເຊັດຕິງທີ່ຕົວນີ້ເບິ່ງ reach target ໂອ້ 8000 ກວ່າຈຸດພຸ້ນນີ້ ໂອ້ ແນ່ນອນນີ້ 15 ນາທີ 4311 4223 8000 ກວ່າຈຸດພຸ້ນນີ້ເນາະ. ກິນງາມອັນນີ້ ຄັນມັນລົງມາ ເພາະມັນໄຫຼເດ້ SL 1000 ເນາະ. 1 ຕໍ່ 8 ລອງເບິ່ງ ຂຶ້ນ SL ກ່ອນຈ້ະ. ນີ້ ຊິໄຫຼບໍ່? ເຂົ້າທີ່ 10 ຕອນນີ້ໄດ້ 5-6,000 ຈຸດແລ້ວນີ້ແຫຼະ. ເປັກແນ່ນອນເນາະ. ຮຽບຮ້ອຍ ຢູ່ນີ້ກະຈາກ 30 4310 ຈົນຮອດ 42 800 ແນ່ ຮຽບຮ້ອຍນີ້ TP ອໍ 8,000 ຈຸດ TP 8000 ຈຸດ ຮຽບຮ້ອຍເນາະ. ເຮົາແບັກເທຣດ ລະບົບເຮົາມັນຕ້ອງແບັກເທຣດແບບນີ້ ໄມ້ສາມ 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 SL SL ເມື່ອກີ້ນີ້ຈັກຈຸດ? ນີ້ 55 66 1100 ຈຸດ. ໄມ້ສີ່ ໄມ້ສີ່ TP ບໍ່ ແບັກເທຣດ TP 8000 ຈຸດ. ເຢ້ ອໍ ໄປສີ່ໄມ້ ໄປສີ່ໄມ້ໂດຍລວມແລ້ວ ເສຍໜຶ່ງ ໄປສີ່ເຮົາເສຍໜຶ່ງ ສະແດງວ່າ 75% ອັດຕາຊະນະ. TP ຄັນສົມມຸດວ່າໄປສີ່ໄມ້ ສະຫຼຸບລວມເນາະ ສະຫຼຸບລວມຄື ວິນເຣດ ວິນເຣດລະບົບເນາະ ວິນເຣດ ວິນເຣດຊິສເຕັມເຮົາ ລະບົບຊິສເຕັມ SMC SMC ບາຍປີໃໝ່ນະ 75% ຕ້ອງລົງປະມານຈັກໄມ້ຈັ່ງຈະໂອເຄ? ເປັນຮ້ອຍພຸ້ນແຫຼະ ບວກໄປ ບວກໄປທັງໝົດເທົ່າໃດ? 8000 13,000 11,100 SL 1100 ຈຸດ ພໍດີ ບວກ 10,000 ຈຸດ ພໍດີ 10,000 ຈຸດ ອອກ 0.01 ເທົ່າກັບ 100 ຫຼຽນເດ້. ລະບົບເຮົາ ເຫັນບໍ່? ຂະນະນີ້ທີ່ ເຫັນບໍ່? ຄັນເຮົາເຂົ້າຈຸດທີ່ມັນໄດ້ປຽບ TP ມັນກໍສູງ ເຫັນບໍ່? ເດ້ ບໍ່ໄດ້ມາໃກ້ SL ເຮົາເລີຍຕົວນີ້. ເທຣດລະບົບກໍຈະປະມານນີ້ແຫຼະເນາະ. ໃນອັນອິນດິເຄເຕີຂ້ອຍເນາະ ມັນກໍບອກໃຫ້ ເຫັນບໍ່? ເຊລຂາລົງ ເຫັນບໍ່? ເຮົາກໍໂຟກັສຂາລົງເນາະ. ສະນັ້ນລະບົບເຮົາຄືວິນເຣດຢູ່ 75 ເປີເຊັນເນາະ. ລອງເຮັດຕາມລະບົບອີ່ຫຼີໄດ໋ເນາະ. ຕ່ຳປຸບ ບໍ່ແມ່ນເຮົາຊິ ຕ່ຳເທິງປຸບ ບໍ່ແມ່ນເຮົາຊິເຊລເລີຍເນາະ ກໍຕ້ອງເບິ່ງ. ເບິ່ງ PA ເນາະ ເບິ່ງໄພຣສແອັກຊັນຫັ້ນ. ເຮົາກໍສົ່ງລົງກຸ່ມເນາະ ວິທີການ. ນີ້ ໃຫ້ມັນເປັນຈັ່ງຊີ້ ຄັນເຈົ້າແບັກເທຣດເນາະ ແຕ່ລະເທື່ອເນາະ. ໄປຕໍ່ເນາະ. ຮອດຂອບນີ້ປຶບ ເຂົາຈະມັກອໍເດີບາຍຢູ່ນີ້ ເຫັນບໍ່? ຄືມັນກໍຈະລົງເຄລຍ SL. ເຮົາເບິ່ງທາມເຟຣມໃຫຍ່ກ່ອນ ເອົາຈັກໜຶ່ງມື້ 4 ຊົ່ວໂມງກ່ອນ. 4 ຊົ່ວໂມງມັນຢູ່ກາງກອບເນາະ ມັນພໍດີມັນໄປປິດແກັບ ເຫັນບໍ່? ແກັບຕົວນີ້ ມັນມາຂຶ້ນເນາະ. ເນີ້ຍ ພໍດີມັນປິດແກັບພວກນີ້ ຈະລົງມາແລ້ວມັນຄ່ອຍ ນີ້ ຊອກຫາບ່ອນມັນທີ່ເຮົາຈະຫຼິ້ນເນາະ ໂຊນໃດມັນໄດ້ປຽບ ຄັນຊິຫຼິ້ນເຊລເນາະ ມັນຕ້ອງມາຣີເທສຢູ່ເທິງພີ້ບໍ່ເນາະ ມັນອາດຈະມາຣີເທສຢູ່ເທິງພີ້ບໍ່ເນາະ ແຕ່ເຮົາບໍ່ຫຼິ້ນຢູ່ແລ້ວຢູ່ກາງກອບເນາະ. ອາດຈະເທິງພີ້ ຫຼືວ່າອຸຍະຍະຢູ່ແຖວນີ້ເນາະ ໂຊນ ຊັ້ນຂ້ອຍກໍຊິລອງຕີ ຂ້ອຍກະວ່າຊິປະມານນີ້ ນີ້ ບ່ອນອຸຍຸອະຍະນີ້ ບ່ອນເຮົາເຂົ້າກ່ອນໜ້ານີ້ ນີ້ ກັບເອົາມາຊິເປັນຣີເທສນີ້ ນີ້ເນາະ. ເຮົາມາວັດອັນຟິໂບເບິ່ງກໍໄດ້ເນາະ ຂ້ອຍຊິວັດແຕ່ນີ້ເລີຍຂ້ອຍນະເນາະ ຂາລົງເນາະ ເຫັນບໍ່? ເປະເລີຍ 78.6 78.6 ເນາະ. ໜຶ່ງເຫດຜົນທີ່ເຮົາຈະເຂົ້າເນາະ ຄືໂຊນມັນຊິກັບໄປຣີເທສຢູ່ບ່ອນນັ້ນ ດີມານຊັບພາຍເກົ່ານີ້ເນາະ ທີ່ມັນເປັນອຸຍຸອະຍະຢູ່ນີ້. ສອງ ມັນຈະເຂົ້າມາເປັນໂຊນພຣີມຽມໂຊນເນາະ 78.6 ເນາະ ອັນສິ່ງທີ່ເຮົາຈະຫຼິ້ນເນາະ. ເບິ່ງວໍລຸ່ມບໍ່ບາດນີ້? ຊິເບິ່ງວໍລຸ່ມອີກກໍໄດ້ເນາະ. ຊິເບິ່ງວໍລຸ່ມອີກກໍໄດ້ເນາະ ວ່າຈາກກອບນີ້ຫາກອບນີ້ນີ້ ວໍລຸ່ມມັນສ່ຳໃດເນາະ ບ່ອນໃດມັນມີວໍລຸ່ມຫຼາຍ. ມັນຈະເປັນບ່ອນນີ້ ລອງຕີໂຊນໃສ່ເບິ່ງ ນີ້ເນາະ ບ່ອນວໍລຸ່ມເນາະ ກັບບ່ອນທີ່ເຮົານີ້ ນີ້ ໃກ້ຄຽງກັນເນາະ ກໍສ່ຳກັບໂຊນດຽວກັນເລີຍຫັ້ນແຫຼະເນາະ. ສະນັ້ນເຮົາຖ້າຮອດນີ້ເນາະ ແຖວ 4308 ຮອດ 4328 ເນາະ ມານນີ້. ລອງເບິ່ງ ໄປ ມັນຈະຂຶ້ນມາຮັບອໍເດີເຮົາບໍ່? ລົງມາເຄຍ SL ແລ້ວມັນຄ່ອຍຂຶ້ນ. ໂອ້ ລົງ ຢ່າມັນເນາະ ເຮົາຖ້າມັນຂຶ້ນ. ແນ່ ມັນເລີ່ມຂຶ້ນມາແລ້ວ. ບໍ່ຂຶ້ນມາເລີຍເນາະ. ໜ້າຈະຕົກລົດ ອັນນີ້ບໍ່ໄດ້ອໍເດີ. ມັນກໍບໍ່ໄດ້ສະເໝີໄປເນາະ ອັນນັ້ນເນາະ ບາງທີມັນກໍຂຶ້ນມາ. ມັນແຊງແລ້ວລະຫວາ ອັນນັ້ນ. ບາດນີ້ມັນຫຼຸດໂຊນເຮົາແລ້ວເນາະ ຈາກ ເອີ້ນຫຍັງ ແນວຮັບເກົ່າເນາະ ຈະເປັນແນວຕ້ານໃໝ່ແມ່ນບໍ່? ເຮົາກໍຊິຖ້າມັນຣີເທສບາດນີ້ ຂຶ້ນມາ. ແຜນເຮົາຄືຣີຂຶ້ນມານີ້ເນາະ ອາດຈະກາຍນິດໜ້ອຍໜຶ່ງ ແລ້ວລົງຄືນເນາະ. ມີແຮງຢູ່ນີ້ເນາະ ມີ POC ຢູ່ນີ້ໜ້ອຍໜຶ່ງ ອາດຈະຢູ່ນີ້. ປະມານນີ້. ເບິ່ງ 1 ຊົ່ວໂມງ. ປະມານນີ້ເນາະ ພໍດີ ສອງທາງນີ້ ເຊວ ແຜນເຮົາ ສາມແຜນເຊວ. ໂອ້ ຣີເທສໄກເດ້ນີ້ເຮົານີ້ເນາະ ບໍ່ເປັນຫຍັງ ເຮົາເບິ່ງທາມເຟຣມໃຫຍ່ ມີຢູ່ນີ້ ໄດ້ຢູ່ດອກໄມ້ນີ້ນີ້. ປ່ອຍມັນໄປ. ຂຶ້ນໄປຣີເທສໃຫ້ບໍ່? ໂອ້ ມາລະ ມາລະ. ຊິຮອດບໍ່? ມັນຈະຮອດຢູ່. ເດ້ ມາລະ ແນ່ ແປະ ປຶບ ຢຸດ ແປະປຶບ ມີແທ່ງແດງແລ້ວ ພໍດີເປະເລີຍ ເຫັນບໍ່? ເອັນກຣາຟິງ ເຂົ້າແຜນບໍ່ບາດນີ້? ມາ ພ້ອມເຊວເລີຍ. ເຊວຢູ່ເອັນກຣາຟິງນີ້ເລີຍ ປິດກຣາຟນີ້ ປິດນີ້ປຶບ ໂອ້ ແຕ່ວ່າມັນມີຕ້ານ 4 ຊົ່ວໂມງຢູ່ນີ້. ລອງ SL ເທິງປາຍໄສ້ນີ້. ໂອ້ 1 ຊົ່ວໂມງກໍຍັງ 3,000 ກວ່າຈຸດພຸ້ນນີ້ເນາະ. ກໍຕາມແຜນເນາະ ຂ້ອຍມັກຫຼິ້ນແບບນີ້ ເຫັນບໍ່? ຂ້ອຍຖື TP 1 ຢູ່ນີ້ TP 2 ຢູ່ພີ້ ລຸ່ມພີ້. ລອງເບິ່ງ ມັນຊິໄປຕາມທີ່ເຮົາຫວັງບໍ່? ໂອ້ ແນ່ ຈັກຈຸດແລ້ວນີ້? ຫຼາຍຈຸດແລ້ວເດ້ນີ້ເນາະ. ພັນປາຍ. ເດ້ ພີ່ ເຮົາເຂົ້າຕັ້ງແຕ່ 74.00 ນີ້ 7000 ປາຍຈຸດ ລຽບຮ້ອຍ. ເຮົາເຂົ້າຕັ້ງແຕ່ 74 ເອົາ TP ເຮົາ 64 ໝື່ນປາຍຈຸດ ໝື່ນເອັດ ເຫັນບໍ່? 11,000 ຈຸດ. ແຕ່ SL ກໍຮອດເນາະ 3000. ເອົາໄມ້ທີສີ່ ໄມ້ທີຫ້າ ໂມນາແລ້ວກໍມາໃສ່ TP 3000 4000. ໄມ້ຫ້າ TP 10,000 ຈຸດພໍດີ. ເດ້ ເຫັນບໍ່? ຫ້າໄມ້ ເສຍໄມ້ດຽວກໍ 80 ເປີເຊັນ ບໍ່? ແລ້ວເຈົ້າວ່າຈັກຈຸດນີ້? 10,000 ຈຸດເນາະ ກຳໄລເນາະ ຫ້າໄມ້ນີ້ 20,000 ມາເປັນ 20,000. 0.0 0.01 ກໍໄດ້ 200. 0.04 ກໍໄດ້ຫຼາຍ. 0.05 ໄດ້ເທົ່າໃດ? ໄດ້ 1000 ຫຼຽນພໍດີ. ແມ່ນລະບົບເຮົາ. ເຮີ້ຍ ເຈົ້າເຊື່ອລະບົບເຮົາໂລດນະ. ໃຊ້ເທຣດມື້ລະເທື່ອພໍເນາະ ຫ້າອໍເດີ ແຕ່ວ່າໃຊ້ ຕໍ່ໄປຊິເທຣດແບບອັນນີ້ ຊິບໍ່ເທຣດແບບນີ້. ເຫັນບໍ່? ເຮົາເທຣດ ເຮົາຕ້ອງລະບົບເອເຈນຊີທີ່ເຮົາແບັກເທສ. ແຕ່ມັກເສຍ ຍ້ອນເຮົາມັກເທຣດໂທລະສັບ ມັນບໍ່ເຫັນແຈ້ງແບບນີ້ນະ. ເຮົາໃຊ້ລະບົບ ແມ່ນ ເບິ່ງ ຂ້ອຍກໍເສຍຢູ່ລະບົບໂທລະສັບຫັ້ນແຫຼະ. ຖ້າເຮົາເບິ່ງແບບນີ້ນີ້ ເຮົາເທຣດດີໆ ມັນຈະໄດ້ຢູ່. ອັນນີ້ແບບບາງທີ ຕົວນີ້ແຫຼະ ກົດໄປ ມັນບໍ່ເຫັນພາບລວມ. ໃນຊອກອັນໄອແພັດ. ຊອກໄປໂລດ ຊອກໄປໂລດ. ນັ້ນແຫຼະ ສະບາຍ. ໄມ້ 100 ໄມ້ ຖ້າມັນເສຍປະມານ 20 ນີ້ເນາະ ໄດ້ປະມານ 70 ນີ້ ຖືວ່າໂອເຄແລ້ວ. ແບັກເທສລະບົບເນາະ ແຕ່ລະມື້ຂອງນັກເທຣດເນາະ ກໍຕ້ອງໄດ້ແບັກເທສລະບົບຂອງຕົວເອງໃຫ້ໝັ້ນໃຈເນາະ ຕາມສະພາບຕະຫຼາດເນາະ. ຖືວ່າລະບົບຂອງເຮົາຍັງໄປໄດ້ດີເນາະ ກໍຖືວ່າ 80 ເປີເຊັນເນາະ ອັດຕາຊະນະ 80 ເປີເຊັນ ແລ້ວກະ RR ກະເລີ່ມຕັ້ງແຕ່ 1 ຕໍ່ 3 ຈົນຮອດ 1 ຕໍ່ 8 ເນາະ ຖືວ່າສູງເນາະ ວິນເຣດເນາະ ວິນເຣດ ແລ້ວກະເລື່ອງຂອງ RR ເນາະ ຜົນຕອບແທນເນາະ ຄວາມສ່ຽງ ປະມານນັ້ນໃນການແບັກເທສລະບົບ.